ວັດບ້ານສວນ ອວຍພອນໃຫ້ເພິ່ນຢູ່ດີມີແຮງ ອ້າວ ມີແຮງລູກຫຼານເອີຍ ຂອບໃຈ ຂອບໃຈ ໃຫ້ໄດ້ໃຫ້ລວຍລູກ ໄດ້ຊານ ໄດ້ລູກໄດ້ຫຼານ ຂອບໃຈ ໂດຍ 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 ສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງເນາະ ເພິ່ນກໍເວົ້າບໍ່ຄ່ອຍເປັນປານໃດເນາະ ເອົາ ດີມົກດີໃຈເນາະ ດີໃຈນຳເດີ ດີໃຈນຳເດີ ພີ່ນ້ອງເອີຍເນາະ ໄດ້ເບິດທຸກຄົນເລີຍພີ່ນ້ອງເນາະ ເພາະວ່າບ້ານນີ້ບໍ່ຄ່ອຍໃຫຍ່ປານໃດເນາະ ບ່າວໄລເນາະ ໂດຍ ແຕ່ວ່າເພິ່ນກໍຊິໄດ້ອັນ ແມ່ນ ທຸກຄົນເລີຍພີ່ນ້ອງເອີຍເນາະ. ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເດີພີ່ນ້ອງເດີເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາໝູ່ບ້ານແຫ່ງໜຶ່ງພີ່ນ້ອງເນາະ ກະຊິເຂົ້າມາແຈກຖົງຢາງຊີບ ທີ່ວ່າເຮົາແພັກມ້ຽນມື້ນັ້ນແຫຼະພີ່ນ້ອງເນາະ ແພັກຢູ່ໃນບ້ານນ້ອງຫຼ້ານ້ອຍເນາະ ແລ້ວກະແຈກໄປເນາະ ໃນບ້ານນ້ອງຫຼ້ານ້ອຍນຳໃນມື້ນັ້ນພີ່ນ້ອງເນາະ. ກໍຄືເປັນເງິນຂອງແມ່ໃຈດີແຫຼະພີ່ນ້ອງ ແມ່ໃຈດີເນາະ ທ່ານເກົ່າທ່ານເດີມທີ່ຄອຍສະໜັບສະໜູນຊ່ອງເຮົາມາຕະຫຼອດເນາະ ບໍ່ວ່າເຮົາຊິເຮັດຫຍັງຊ່ວຍເຫຼືອພໍ່ແມ່ພີ່ນ້ອງ ເພິ່ນທຸກຜູ້ຍາກແຫຼະພີ່ນ້ອງເນາະ ໄປເຮັດເຮືອນໃຫ້ນ້ອງເອັດແດ່ ແລ້ວກະນ້ອງນ້ຳແດ່ ແລ້ວກະເຮືອນພໍ່ຕູ້ອາເດຍເນາະພີ່ນ້ອງ. ຕອນນີ້ກຳລັງເນາະ ໄດ້ສ້າງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ສ້າງກໍຄືສ້າງແຫຼ້ແຫຼະພີ່ນ້ອງ FC ຄອມເມັນມາກໍ ໂອ້ ບໍ່ແພງດອກເພິ່ນວ່າເນາະ ກໍຖືວ່າໃນລາຄາ 21 ລ້ານພີ່ນ້ອງເນາະ ທີ່ລາວເວົ້າໄວ້ໃນຄລິບເຮົາ ທີ່ເຮົາລົງໄປແຫຼະເນາະພີ່ນ້ອງ. ແລກໆເພິ່ນເວົ້າວ່າ 25 ລ້ານ ເພາະວ່າມັນເປັນຊົງຫຼັງຊ້ອນເນາະ ບັດນີ້ປ່ຽນເປັນຫຼັງໃຫຍ່ໄປເລີຍ ບັດນີ້ພີ່ນ້ອງ ບໍ່ມີອັນຫຼັງຊ້ອນເນາະ. FC ກໍຄອມເມັນມາວ່າ ຊົງນີ້ມັນເຮັດງ່າຍຢູ່ພີ່ນ້ອງເອີຍເນາະ ກໍຄືເຮັດແບບນີ້ໃຫ້ເພິ່ນຫັ້ນນະ ທາງພໍ່ຕູ້ອາເລຍເນາະ. ທາງພໍ່ຕູ້ອາເລຍກໍເວົ້າວ່າ ມັນກໍບໍ່ໄດ້ຫຍຸ້ງຍາກເນາະພີ່ນ້ອງ ລາວນະ ແບບໃດກໍໄດ້ລາວວ່າພີ່ນ້ອງເອີຍເນາະ ແຕ່ວ່າຂໍແຕ່ວ່າມີເຮືອນຢູ່ລາວວ່າພີ່ນ້ອງເອີຍເນາະ ແບບບໍ່ໄດ້ຂັດແນວນັ້ນແນວນີ້ເລີຍເນາະ ລາວກໍໄດ້ ກໍຖືວ່າແບບລາວກໍເນາະ ໜ້າຊ່ວຍເຫຼືອລາວຫັ້ນແຫຼະພີ່ນ້ອງເອີຍເນາະ. ທາງຜູ້ເຖົ້າເນາະພີ່ນ້ອງ ຈັກຊິຫາເງິນມາແຕ່ໃສມາເຮັດເຮືອນເຮັດຊານກໍໄດ້ ເພາະວ່າລາວກໍອາຍຸກໍເຖົ້າແຮງແຫຼະເນາະ ຄັນວ່າຊິໄປຫາເງິນຫາຄຳເພື່ອຈະໄດ້ເຮືອນຫຼັງໜຶ່ງກໍ ໂອ້ ຈັກຊິໃຊ້ເວລາຈັກປີແຫຼະພີ່ນ້ອງເອີຍເນາະ. ກໍດີເນາະພີ່ນ້ອງ ຍັງມີຜູ້ໃຫຍ່ໃຈດີເນາະ ຜູ້ໃຫຍ່ໃຈບຸນທີ່ວ່າເພິ່ນຊົດຊ່ວຍທາງພໍ່ຕູ້ມາເນາະ. ເອົ້າ ມື້ນີ້ກໍໄດ້ມາແຈກເຄື່ອງໃນໝູ່ບ້ານນີ້ແຫຼະພີ່ນ້ອງເອີຍເນາະ ກໍຊິມາແຈກເພິ່ນເນາະ. ກໍຊິບໍ່ຮູ້ວ່າຊິມີຈັກຫຼັງຄາແຫຼະພີ່ນ້ອງເອີຍເນາະ ເຮົາກໍຊິແຈກ ຄັນວ່າມັນບໍ່ເບິດ ເຮົາກໍເອົາໄວ້ໄປແຈກໝ່ອງອື່ນອີກເນາະພີ່ນ້ອງເນາະ. ຖົງຢາງຊີບພີ່ນ້ອງເອີຍເນາະ ກໍຊິມີມາມ່າ ແປ້ງນົວ ແລ້ວກໍເກືອພີ່ນ້ອງເອີຍເນາະ ຄືແບບມີແຕ່ແນວສຳຄັນແຫຼະ ເກືອກັບແປ້ງນົວເນາະ. ອັນນີ້ເປັນເງິນຂອງຜູ້ໃຫຍ່ເພິ່ນເນາະ ເຮົາກໍໄດ້ຊື້ເຂົ້າປະມານ 17 ຖົງເນາະພີ່ນ້ອງເນາະ. ເງິນ 200 ເນາະ ທີ່ວ່າແມ່ເພິ່ນຝາກມາໃຫ້ເຮົາເຮັດຖົງຢາງຊີບກໍ 100 ໜຶ່ງ ຊື້ເຂົ້າຊື້ຫຍັງ ເຂົ້າສານຕິດລົດມ້ຽນກໍ 100 ໜຶ່ງເນາະ ໄດ້ຢູ່ 17 ກະສອບເນາະ ເງິນ 100 ພີ່ນ້ອງ ເພາະວ່າຖົງໜຶ່ງ 120,000 ພີ່ນ້ອງເອີຍເນາະ. ເງິນຊື້ໄປຊື້ເຂົ້າໄປກໍປະມານ 2 ລ້ານກັບ 40 ພັນເນາະພີ່ນ້ອງເນາະ. ກໍເຫຼືອປະມານ 60 ນີ້ແຫຼະພີ່ນ້ອງເນາະ ເງິນທີ່ເຫຼືອຈາກຊື້ເຂົ້າ ແລ້ວກໍເຮົາກໍເອົາມາລວບລວມໃສ່ກັບຖົງຢາງຊີບໄປເລີຍພີ່ນ້ອງເນາະ ກໍຊິປະມານນີ້. ໂອເຄເນາະພີ່ນ້ອງ ຈັ່ງໃດກໍຕ້ອງຂໍຂອບຄຸນເນາະ ທາງແມ່ໃຈດີຫຼາຍໆເດີເນາະ ທີ່ໃຫ້ລູກເປັນສະພານບຸນໃຫ້. ຈັ່ງໃດກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີແມ່ເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ບໍ່ວ່າຊຸມເຈົ້າຊິເຮັດການງານຫຍັງ ທຸລະກິດຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ອາຍຸໝັ້ນຂວັນຍືນເນາະ ແລ້ວກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນຫັ້ນແຫຼະເນາະພີ່ນ້ອງ ທີ່ເປັນກຳລັງໃຈໃຫ້ບ່າວລາວມາຕະຫຼອດເດີ. ຂອບຄຸນຫຼາຍໆເດີພີ່ນ້ອງເດີເນາະ. ເອົ້າ ບັດນີ້ດຽວເຮົາໄປຫາຄອບຄົວທີ່ເຮົາຊິໃຫ້ຖົງຢາງຊີບເພິ່ນເນາະພີ່ນ້ອງເນາະ. ໄປ ໄປເບິ່ງໄປຊົມກັນ. ໂດຍ ພີ່ນ້ອງເອີຍເນາະ ຫຼັງຈາກທີ່ເປີດຄລິບໄປເມື່ອກີ້ນີ້ເນາະ ກະສະບາຍດີອ້າຍ. ໂດຍເນາະ ຂໍອະນຸຍາດເດີອ້າຍເດີ ໜີບໄມໜ່ອຍເດີ. ພີ່ນ້ອງເອີຍເນາະ ກໍຄືມື້ນີ້ເຮົາຊິມາແຈກຖົງຍາງຊີບ ໄດ້ ໃຫ້ຄົນໃນໝູ່ບ້ານເຈົ້ານີ້ແຫຼະ. ເຈົ້າ ໄດ້ ໄດ້ຢູ່. ຈັກຫຼັງ? ຜູ້ໄປຖາມຜູ້ໃຫຍ່ບ້ານເພິ່ນ. ເດ້ ຜູ້ໃຫຍ່ບ້ານ. ພໍດີ ບໍ່ແມ່ນອັນນັ້ນ ອັນຮອງຜູ້ໃຫຍ່ບ້ານບໍ່ນະ? ມາພີ້ອ້າຍ ຫົວໜ້າໜ່ວຍ ຫົວໜ້າ ຫົວໜ້າໜ່ວຍ ໂອເຄ ໂດຍ ສະບາຍດີເດີ ບ່າວໄລເດີ ເນາະ ພີ່ນ້ອງເອີຍເນາະ. ໝູ່ບ້ານນີ້ກໍບໍ່ໃຫຍ່ປານໃດເນາະ. ໂດຍ ແມ່ນແລ້ວ. ໂອ້ ພີ່ນ້ອງເອີຍເນາະ ອັນນີ້ໄມ່ໃຊ່ເຮືອນເຈົ້າອ້າຍ? ໂອ້ ຫຼັງນັ້ນບໍ່? ໂດຍ ແມ່ນແລ້ວ. ອໍ ປ່ຽນ ໂດຍ ປ່ຽນຜ້າກະຈາດໃໝ່ແລ້ວ ລາວກໍໄດ້. ສະບາຍດີອ້າຍ. ໂດຍ ພີ່ນ້ອງເອີຍເນາະ ເອົາ ເປັນຫຍັງຫັ້ນນະ? ຢ້ານ ຢ້ານ ຢ້ານແຕ່ເຮົານີ້. ເອົາ ຢ້ານຊຸມເຮົາເນາະ ຢ້ານເນາະ ຢ້ານແຫຼະ ຊັ້ນຊິໄດ້ເນາະ ອ້າຍເນາະ ຢ້ານຕິດລິຂະສິດເດ້ພີ່ນ້ອງ ເດັກນ້ອຍໃຫ້ເນາະ. ຈັກຫຼັງ ອັນບ້ານເຈົ້າຢູ່ນີ້? ມາພີ້ອ້າຍ ມາພີ້. 11 11 ເກົ້າຢູ່ເດ້ ນັບດົງລະຍີ 11 11 ເນາະ. ອັນນີ້ເຈົ້າຫົວໜ້າໜ່ວຍບໍ່? ອໍ ພີ່ນ້ອງເອີຍເນາະ ກໍບໍ່ຫຼາຍເນາະ. ພີ່ນ້ອງເອີຍ ກໍມີບ້ານຫຍັງກໍ ຮະ? ຄູບາຈອງທອງພຸ້ນ ບ້ານກະຈອຍ ບ້ານກະຈອຍ ຄຸ້ມແກ້ງທອງ ຄຸ້ມແກ້ງທອງ ບ້ານກະຈອຍ ຄຸ້ມແກ້ງທອງ. ເຄີຍເຂົ້າມາຢູ່ຮອບໜຶ່ງ ແຕ່ບໍ່ຈື່ເວີຍ ເຂົ້າມາແຕ່ດົນແຫຼະ ພີ່ນ້ອງເອີຍເນາະ. ເມຍເຈົ້ານະ ໜ້າຊິຈື່ເຮົາໄດ້ຢູ່. ຈື່ ລາວຈື່ ຈື່ຕອນເຈົ້າແຈກເຂົ້າເຈົ້າເດ້. ກໍເລີຍວ່າຕັດສິນໃຈມາແຈກໝູ່ບ້ານນີ້ຊະພີ່ນ້ອງ ເພາະວ່າຫຼາຍເດືອນແລ້ວບໍ່ໄດ້ເຂົ້າມາຫັ້ນນະ. ໂດຍ ແຕ່ວ່າເຄີຍເຂົ້າມາຢູ່ຮອບໜຶ່ງຢູ່ນີ້ເນາະ. ມີແຕ່ໃຫ້ຫົວໜ້າໜ່ວຍ ແລະ ຮ້ອງແຕ່ລະຫຼັງຄາມາ ເອົາແບບອັນນັ້ນເລີຍ ແບບຫົວໜ້າຄອບຄົວມາ ຫຼືວ່າໂຕແທນກໍໄດ້ ຄັນວ່າພໍ່ອັນແມ່ບໍ່ຢູ່ກໍໄດ້ເນາະ. ມີແຕ່ຮ້ອງມາໂລດແຫຼະເນາະ. ຢູ່ປ່າຕອງແລ້ວກໍລະແຈກໂຕ ເອົາແຕ່ລະຫຼັງມາໂລດ. ແຈກຖົງ ມາດົງມານະ ມາດົງມານະ ນອນເຝົ້າ ຖົງຍັງຊີບເດີ. ເດັກນ້ອຍກໍຫຼາຍພີ່ນ້ອງເອີຍເນາະ ບໍ່ໄດ້ຊື້ຂະໜົມຊ້ຳ. ໂອ້ຍ ພີ່ນ້ອງເອີຍເນາະ ຮອບໜ້າຊະພີ່ນ້ອງເອີຍເນາະ ມີແຕ່ຊິໃຫ້ຖົງຍັງຊີບເພິ່ນ. ເພິ່ນກຳລັງລົງຈາກເຮືອນຈາກຊານແຫຼະພີ່ນ້ອງເອີຍເນາະ. ຄ່ອຍເດີ ຝົນຕົກແຮງຢູ່ ຢູ່ນີ້ເນາະ. ແຮງຢູ່. ເອົາແຕ່ອັນນັ້ນເດີ ແຕ່ລະຫຼັງເດີ ມຸງຫຼັງຄາພຸ້ນນະ ແຕ່ລະຫຼັງຄາເດີ. ສະບາຍດີເອື້ອຍ ຢູ່ດີມີແຮງຢູ່? ໂດຍ ມາ ໂຕແທນ ໂຕແທນ ມາລົງມານະ ມາລົງມານະ ຫົວໜ້າຄອບຄົວ ຫົວໜ້າຄອບຄົວເດີ. ມາພີ້ ມາພີ້ເນາະ ອັນ ພີ່ນ້ອງ ມາ ບ່າວໄລເອົາໄປໄວ້ຢູ່ພຸ້ນເນາະ. ໂດຍ ເອົາໄວ້ຢູ່ທ້າຍກ່ອນ. ຈັກຫຼັງຄາເກາະ? 11 11 11 ເນາະ. ໂອ້ 11 ຫຼັງຄາ ພີ່ນ້ອງເອີຍເນາະ. ອັນນີ້ຢ່າໄລ່ຈະເລະໄປມາລາບໄປ 11 ເດັກນ້ອຍນະ ເພິ່ນອອກກ່ອນກໍໄດ້. ເອົາເຢືອງ ເອົາເຢືອງ ເອົາເຢືອງນີ້ຍ້ອນກ່ອນນະ ອອກກ່ອນກໍໄດ້ເດັກນ້ອຍ. 14 ເດັກນ້ອຍໃຫ້ເພິ່ນອອກກ່ອນກໍໄດ້. 12 12 ບໍ່? ແມ່ໄປຊິໄປ ໄປ 12 ບໍ່ ຫຼື 11? ເວົ້າໝູ່ບ້ານຊຸມເຈົ້າ ຮະ? 14 ຫຼັງຄາບໍ່? ອໍ 14 ຫຼັງ. 13 ເອົາ 14 ໂອເຄ ມາ ມີແຕ່ວ່າອ້າຍ ອັນບອກໃຫ້ເດັກນ້ອຍເພິ່ນອອກກ່ອນກໍໄດ້ເດີ. ຢ້ານ ປິດຄອມເມັນຫັ້ນນະ. ໂດຍ ນີ້ຄືຈັ່ງຊີ້ໄດ້ ລູກເອົາອອກກ່ອນ. ນີ້ ລູກຫຼານເອົາອອກກ່ອນ. ພວກອັນນ່າ ຜູ້ທີ່ວ່າປາໂຕປາຫຍັງເຂົ້າບໍ່ໄດ້ນະເດີ ແຕ່ວ່າ ໄອ້ເບຫົວໜ້າຄອບຄົວເລີຍ. ແມ່ນ ມີແຕ່ອອກໄປຢູ່ຂ້າງນອກກ່ອນເດີ. ອັນອຸ້ມແບບນີ້ບໍ່ເປັນຫຍັງ ແບບນີ້ນະ ເພິ່ນໃສ່ເສື້ອຜ້າໃຫ້ແລ້ວເນາະ. ມາ ບ່າວໄລມາ ອັນນ່າ ອັນເພິ່ນບໍ່ຫຼາຍ ບໍ່ລຽງແຖວກໍໄດ້ເນາະ ແຕ່ວ່າ ເພິ່ນມາຄົບເບິດແລ້ວ. ໂດນບໍ່ແລ້ວເຈົ້າ. ຄົບເບິດແລ້ວບໍ່? ໃຜຍັງບໍ່ມາ ຕົວແທນມາໂລດ. ໃຜ ພໍ່ແມ່ເຈົ້າຢູ່ບໍ່ລະ? ບໍ່ ເຈົ້າໄປ ພໍ່ແມ່ບໍ່ຢູ່ ເຈົ້າມາກໍໄດ້ ພໍ່ແມ່ບໍ່ຢູ່ ເຈົ້ານະມາເອົາແທນມາ. ເດີ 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 ໃຊ້ກໍໃຫ້ອອກເດີ. ໂດຍ ໂດຍ ຂໍອະນຸຍາດເດີອ້າຍເດີ. ໂດຍ. ເຈົ້ານະລົງມາແທນມາ. ອີຫຼ້າລົງມາແທນກໍໄດ້. ມີເກືອ ມາມ່າ ແປ້ງນົວເນາະ. ແມ່ນໆ ຫຼາຍມື້ແຫຼະພີ່ນ້ອງ ເພາະວ່າມີແຕ່ຝົນຕົກ ຝົນຕົກດຸ ແລ້ວກໍຈັກຊິໄປທາງໃດ. ໄປໃໝ່ມາບ້ານ ໄປແຕ່ງມາບ້ານ. ຜູ້ນາຍບ້ານ ສະບາຍດີເດີນາຍບ້ານເດີ ໄປລ້ຽງງົວເນາະ. ໂອ້ ສະບາຍດີເດີ. ນາຍບ້ານມາແຕ່ລ້ຽງງົວ. ເອົາ ພ້ອມເນາະ. ໂອ້ ໂດຍ ກຳລັງມາກໍມີ. ໂອ້ ກຳລັງມາກໍມີເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ແຫຼະ. ອັນນີ້ກໍແມ່ນເບິດບໍ່ນີ້ນະ? ລູກເຈົ້າຕິອັນນີ້? ຄົນນີ້ນະ ອັນອີກຄອບຄົວໜຶ່ງເນາະ. ອັນນີ້ລູກເຈົ້າ. ອໍ ເພິ່ນຜູ້ນັ້ນ ຕົວແທນເພິ່ນຜູ້ນັ້ນເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 17 ແລ້ວເດ້ນີ້. ມາ 17 ຄອບຄົວແຫຼະ. ເອົ້າ ຊຸມເຈົ້ານັບຜິດບໍ່ນີ້ນະ? ໂອ້ຍ ມາອີກແລ້ວ ເນາະ. ມັນຕ້ອງຫຼາຍກວ່າຫັ້ນບໍ່? ຄອບຄົວໜຶ່ງມີຈັກຄົນນະນີ້? ຮະ? ຮະ? ໃຊ້ຄອບຄົວສອງມາເນາະ ຕ້ອງໜຶ່ງເດີ. ຕ້ອງໜຶ່ງ ຕ້ອງໜຶ່ງ ໜຶ່ງ ໜຶ່ງ ຫຼັງຄາໜຶ່ງຕໍ່ໜຶ່ງຄົນ. ຫຼັງຄາໜຶ່ງຕໍ່ໜຶ່ງຄົນ. ແມ່ນເດີ. ຢ່າແອເນາະ ໄມ່ເລືອກ. ຫຼັງຄາໜຶ່ງຕໍ່ໜຶ່ງຄົນ ມາຮັບເຄື່ອງເດີ. ເຮົາຢາກໃຫ້ໄລ່ກັນທຸກຄົນ ໄລ່ກັນທຸກຄອບຄົວເຮືອນ. ແມ່ນ ແມ່ນໆ ເພາະວ່າມີເທົ່າໃດ? ມີ 14 ມີ 14 ຫຼັງຄາ ພີ່ນ້ອງເອີຍເນາະ. ເຮີ້ຍ ຈະໃຊ້ມາຢູ່ໃໝ່. ອໍ ບໍ່ເປັນຫຍັງ ຢູ່ໃໝ່ກໍໄດ້ຄືກັນ. ຄັນມາຢູ່ໃໝ່ກໍເພີ່ມເປັນ 15 ເນາະ. ເພີ່ມໄປ ໃຜມາຢູ່ໃໝ່ກໍເພີ່ມໄປ. ອໍ ມາຢູ່ໃໝ່ຢູ່ພຸ້ນບໍ່? ໂອ້ ນີ້ໃຊ່ເນາະ ນີ້ໃຊ່ນ້ອງເພິ່ນຜູ້ນີ້ບໍ່? ຜູ້ນີ້ນ້ອງຜູ້ນີ້. ຢູ່ພຸ້ນເນາະ. ໂອເຄ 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 ເນາະ. ໂອເຄ ເອົາຄົບແລ້ວບໍ່? ຄົບແລ້ວບໍ່? ຄົບແລ້ວບໍ່? ໂອເຄ ໂອເຄ. ອ້າຍ ເມຍເຈົ້າມາແລ້ວບໍ່? ມາໂລດເຈົ້ານະ ເຈົ້ານະມາ. ເຈົ້າເອົາແທນກໍໄດ້. ມາ ມາ ມາແທນກໍໄດ້. ເອົ້າ ກໍບໍ່ໄດ້ຫຼາຍດອກພີ່ນ້ອງນະ. ມີສ່ຳນີ້ແຫຼະເນາະ. ໂດຍ. ມາ ອັນນ່າ ໃຫ້ຜູ້ອາວຸໂສກ່ອນໝູ່ ໄອ້ໃຫຍ່ກວ່າໝູ່ມາຮັບເອົາກໍໄດ້ເນາະ. ໂດຍ. ແມ່ຕູ້ມາກ່ອນກໍໄດ້. ເອົາຕູ້ ໂດຍ ເອົາ ໄດ້ແລ້ວ ອັນ ອອກໄປຖ້າຢູ່ພຸ້ນກໍໄດ້ຕູ້. ມາ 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 ເຂົ້າມາ ມາ ມາ. ໂດຍ ສະບາຍດີເດີ ທາງພໍ່ບ້ານເນາະ. ມາແຕ່ລ້ຽງງົວ ເນາະ. ເອົາ ເບິ່ງນຳກັນເດີ ໂດຍ ວ່າຄອບຄົວໃດ ໃນບ້ານ ດຽວຕາມຫຼັງກໍໄດ້ເນາະ ໃຫ້ລູກບ້ານເອົາກ່ອນ. ເອົາ ໂດຍ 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 ເນາະ. ເຫຼືອຂອງລູກບ້ານກ່ອນເນາະ. ມາ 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 ເຂົ້າມາໂລດ. ໂອເຄ ໂດຍ ມາ ໂດຍ ອ້າວ ເນາະ ມາ ມາ ໂອເຄ ອ້າວ ມາ ມາ ໂດຍ ອໍ ລູກບໍ່ນີ້? ອໍ ແມ່ນ ລູກເຈົ້າເຈັດຄົນເນາະ ແມ່ນບໍ່? ອໍ ອັນນີ້ຄົນສຸດທ້າຍເນາະ. ໂດຍ ເອົາ ອ້າວ ໂດຍ ມາແມ່ ໂອເຄ ໂດຍ ໂດຍ. ຄົບແລ້ວບໍ່? ຍັງ ຍັງ ອ້າວ ຍັງບໍ່? ມາ ໂດຍ ເອົາ ອ້າຍ ຢືນຖ້າແຕ່ດົນແລ້ວລາວ. ເອົາ ຍັງໃຜ? ຍັງຢູ່ ຍັງເຫຼືອອີກບໍ່? ເຈົ້າຢູ່ຕ່າງບໍ່? ຢູ່ຕ່າງບໍ່? ໂອເຄ ມາ ຕູ້ ຄັນວ່າຢູ່ຕ່າງ ເອົາ ໂດຍ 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 ເອົາ ນ້ອງ ອັນນ່າ ຢູ່ໃສ ອັນຢູ່ຕ່າງບໍ່ນີ້ກໍໄດ້. ມາ ມາ ເອົາ ໂອເຄ ເອົາ ຄົບບັດນີ້ເນາະ. ຄົບເນາະບັດນີ້ເນາະ. ຄົບເນາະບັດນີ້. ລຽບຮ້ອຍ ລຽບຮ້ອຍ. ມາ ມາ ມານັ່ງພີ້ກ່ອນບັດນີ້ ພີ່ນ້ອງເອີຍເນາະ. ດຽວໃນບ້ານ ດຽວຈັ່ງວ່າຕາມຫຼັງ ພີ່ນ້ອງເນາະ ຕອນຈົບຄລິບ. ມາ ມາ ມາ. ມາຫຍັບເຂົ້າ ມາຫຍັບຫາກັນໃກ້ໆ. ເອີ ໂດຍ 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 ໂດຍ. ເຮີ້ຍ ບໍ່ ຫຍັບໃກ້ໆກັນນີ້ແຫຼະ ນີ້ໆ ຢູ່ໃກ້ໆກັນນີ້. ຜູ້ຢູ່ຂ້າງຫຼັງກໍຢືນກໍໄດ້ເດີ. ຜູ້ຢູ່ທາງຫຼັງບໍ່ເຫັນຢືນ. ຜູ້ຢູ່ຂ້າງຫຼັງກໍຢືນຂຶ້ນ. ເອີ ຍົກຂອງຂຶ້ນນະ. ຍົກຂອງຂຶ້ນ ຍົກຂອງຂຶ້ນ. ເອີ ຢືນ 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 ຢືນໂລດ ຢືນ ຢືນ ຍົກຂອງ ຍົກຂອງ ຢືນ ຢືນ. ເອີ ແນມກ້ອງ ແນມກ້ອງ. ສອງ ສາມ ເອົາອີກພາບເດີ. ໜຶ່ງ ສອງ ສາມ. ໂອ້ຍ ໄຫຼເລີຍ. ເອົາ ອັນນີ້ກໍບໍ່ໄດ້ແມ່ນເງິນເຮົາເດີ ເປັນເງິນຂອງຜູ້ໃຫຍ່ໃຈດີເດີ ເພິ່ນໃຫ້ເຮົາຊື້ມາ ມາແຈກເນາະ ເຮັດຖົງຍັງຊີບແຈກພໍ່ແມ່ພີ່ນ້ອງ ຜູ້ທີ່ວ່າເພິ່ນຂາດເຂີນນີ້ແຫຼະເດີ. ຝາກໃຫ້ຊຸມເຈົ້າຂອບໃຈເພິ່ນແດ່ເດີ ເພິ່ນຢູ່ທາງຕ່າງປະເທດພຸ້ນເດີ. ໂດຍ ຂອບມຸກຂອບໃຈເພິ່ນແດ່ເດີ. ເອົາ ໃຜຊິເປັນຕົວແທນກໍເປັນໄດ້ເດີ. ໃຜຊິເປັນຕົວແທນນະ? ແມ່ຕູ້ ແມ່ຕູ້ມາ. ເວົ້າໄດ້ຢູ່ບໍ່ຕູ້? ເວົ້າໄດ້ຢູ່ບໍ່? ຂອບໃຈເພິ່ນນະ. ພຸ້ນແຫຼະ ພຸ້ນແຫຼະ ຂອບໃຈເພິ່ນຢູ່ພຸ້ນ. ເອີ ອວຍພອນໃຫ້ເພິ່ນໄດ້ບໍ່? ບ້ານບ້ານສວນ. ອວຍພອນໃຫ້ເພິ່ນຢູ່ດີມີແຮງ. ອ້າວ ມີແຮງລູກຫຼານເອີຍ ຂອບໃຈ ຂອບໃຈ ໃຫ້ໄດ້ໃຫ້ລວຍລູກ ໄດ້ຊານ ໄດ້ລູກໄດ້ຫຼານ ຂອບໃຈ. ໂດຍ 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 ໂດຍ. ອ່ະ ສ່ຳນີ້ກໍຖືວ່າໂອເຄແຫຼະພີ່ນ້ອງເນາະ ເພິ່ນກໍເວົ້າບໍ່ຄ່ອຍເປັນປານໃດເນາະ. ເອົາ ດີມົກດີໃຈເນາະ. ເອີ ດີໃຈນຳເດີ ດີໃຈນຳເດີ. ພີ່ນ້ອງເອີຍເນາະ ໄດ້ເບິດທຸກຄົນເລີຍພີ່ນ້ອງເນາະ ເພາະວ່າບ້ານນີ້ບໍ່ຄ່ອຍໃຫຍ່ປານໃດເນາະ ບ່າວໄລເນາະ. ໂດຍ ເພາະວ່າເພິ່ນກໍຊິໄດ້ອັນ ແມ່ນ ທຸກຄົນເລີຍພີ່ນ້ອງເອີຍເນາະ. ຖົງເຮົາກໍຍັງເຫຼືອບໍ່ຫຼາຍປານໃດ ເຫຼືອບໍ່ຫຼາຍເນາະ. ກໍຄືເຮົາຖ່າຍໄປແບບເປັນເຂດໆໄປແລ້ວ ເຮົາກໍຊິເອົາໃຫ້ເພິ່ນພີ່ນ້ອງເນາະ. ໂດຍ ເນາະ ເອົາ ໄປໄດ້ບາດນີ້ ດີໃຈນຳເດີ. ເອົ້າ ແມ່ນບໍ່? ເອີ ມາ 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 ມາ. ໂອ້ ເພິ່ນມາແຕ່ບ້ານອື່ນບໍ່? ເອີ ເອີ ເອີ. ອໍ ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນຫາຊິມາ. ມາບາດນີ້ ໃສ ແມ່ຕູ້. ເອີ ເອົາຕູ້ ມາແຕ່ບ້ານໃດຕູ້? ບ້ານໂນນນີ້ລະ. ເອີ ໂອເຄ ເອົາ ໂດຍ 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 ບໍ່ເປັນຫຍັງ ບໍ່ເປັນຫຍັງຕູ້. ມືເປັນຫຍັງນີ້? ງູຕອດ ງູຕອດ. ເອົ້າ ງູຫຍັງຂົບເຈົ້າ? ງູເຫົ່າ. ອໍ ເປັນແນວນີ້ເລີຍ ເປັນພິດເດ້. ເອີ ກໍໝົດເລີຍ. ຈັກປີແຫຼະ? ໂອ້ຍ ຫຼາຍປີແລ້ວ ແຕ່ຍັງໜຸ່ມ ແຕ່ຍັງໜຸ່ມ. ເຈົ້າໄປເຮັດຫຍັງ ອັນ ມັນຈັ່ງກັດເຈົ້າ? ເສຍຫຍ້າ ເສຍຫຍ້າ. ອໍ ດີແຕ່ມັນບໍ່ເປົ່າຕາເນາະ. ມັນອັນເປົ່າພິດຈະໄດ້ນີ້ເນາະ ຫຼືວ່າມັນຂົບເລີຍບໍ່? ມັນເປົ່າ ມັນຂົບຖືກເສັ້ນ ມັນຂົບເລີຍບໍ່? ເອີ ອໍ ໂຕໃຫຍ່ຊ່ຳໃດຕູ້? ໃຫຍ່ ຊ່ຳແຂນ. ເອີ ອໍ ແມ່ນໄດ໋ ຄົນຢູ່ໃນບ້ານຄືກັນ. ໂອ້ ອັນຕະລາຍງູເຫົ່າເນາະ. ຖືກເສັ້ນນີ້ ແບບວ່າ ແບບວ່າຈອງເລີຍພີ່ນ້ອງເນາະ ພິດມັນປ່ອຍເຂົ້າເດ້ເນາະ. ເອີ ມືລາວກໍເປັນແບບນີ້ເລີຍ. ເຈົ້າຢູ່ກັບໃຜຕູ້? ລູກມັນ ລູກມັນຍັງ ລູກບໍ່ໄປບໍ່ມາ ລູກມັນ ລູກບໍ່ໄປບໍ່ມາ ຄືວ່າຈັ່ງຊັ້ນ. ລູກຊ່ຳໃດນະ? ລູກຊ່ຳໃດຊ່ຳນີ້? ໂອ້ຍ ໃຫຍ່ຊ່ຳມາດູ. ຊ່ຳບໍ່ເຮົານີ້? ໃຫຍ່ແລ້ວ ແຕ່ມັນເຮັດໃຫ້. ອໍ ມີແຕ່ລາວເນາະ. ເຮືອນເຈົ້າຫຼັງຊ່ຳໃດຕູ້? ໂອ້ຍ ບັກໃຫຍ່. ຊ່ຳບໍ່ນີ້? ຊ່ຳບໍ່ຫຼັງນີ້? ຊ່ຳບໍ່ຫຼັງນີ້? ໃຊ່ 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 ຊ່ຳຫຼັງນັ້ນ. ເຮືອນຊິຫັກແຫຼະ. ອໍ ຢູ່ບ້ານໃດເກາະຕອນນີ້ນະ? ຢູ່ບ້ານເທິງພຸ້ນ. ບ້ານໂນນພຸ້ນ. ບ້ານຫຍັງ? ບ້ານແກ້ງທອງໂນນໆ ໂຕນັ້ນ. ເຂົາເອີ້ນນັ້ນບ້ານກະຈອຍ ກະຈອຍຢູ່ໃນພຸ້ນ. ບ້ານກະຈອຍໃນ. ເອີ ກະຈອຍຢູ່ແຄມທາງນີ້ ເຂົາເອີ້ນກະຈອຍ. ອໍ ໂດຍ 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 ໂດຍ. ບ້ານມັນ ມັນກໍກະຈອຍ. ໂດຍ. ເຮົາກໍຍັງກະຈອຍ ເຂົາເອີ້ນ. ບ້ານກະຈອຍຢູ່. ໂດຍ ເຈົ້າມາຫາອັນຍາດພີ່ນ້ອງເຈົ້າບໍ່? ເອີ ໄປຢາມພີ່ນ້ອງ. ອໍ ມາຖືກຈັງຫວະພໍດີເນາະ. ເອີ ໂອເຄ ໂອເຄ ດີໃຈນຳຕູ້ເດີ. ໂດຍ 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 ເນາະ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບຄຸນຫຼາຍໆເນາະ. ໄປ ບາດນີ້ດຽວເອົາໃຫ້ນາຍບ້ານກ່ອນພີ່ນ້ອງເອີຍເນາະ. ມາ ມາ ບ່າວຕູນ. ເອີ ນີ້ນາຍບ້ານເນາະ. ອໍ ສະບາຍດີເດີ. ບໍ່ໄດ້ຢູ່ບໍ່ໄດ້ເຊົາບໍ່? ໄປລ້ຽງງົວຕະຫຼອດບໍ່? ເຈົ້າ ລ້ຽງງົວແຫຼະ. ຂໍອະນຸຍາດເດີ. ເຈົ້າ ເຈົ້າ. ລູກບ້ານນີ້ກໍບໍ່ຫຼາຍເນາະ. ບໍ່ຫຼາຍ ແຕ່ວ່າເດັກນ້ອຍນີ້ຫຼາຍເນາະ. ເຈົ້າ ອັນນີ້ສະເພາະຄຸ້ມໜຶ່ງເນາະ ມັນມີສີ່ຄຸ້ມໜ່ວຍ. ທາງນາຍບ້ານຮັບຜິດຊອບ ແຕ່ພຸ້ນ ແຕ່ຈະຮອດໂຮງງານນີ້ແຕ່ກະແລງພຸ້ນ ມັນກາຍຂຶ້ນໂນນ. ແຕ່ບ້ານກະແລງບໍ່ ຫຼືແນວໃດ? ປະມານ 90 ປາຍ ແຕ່ກະແລງຫັ້ນເດ້. ພຸ້ນ ເທິງພຸ້ນເນາະ. ເອີ ແຕ່ເທິງພຸ້ນລົງໃຕ້ ຍາມມາຮອດນີ້ເນາະ ປະມານ ສີ່ຄຸມໜ່ວຍ ມັນມີກົກອັນນັ້ນ 92 ຫຼັງຄາເຮືອນ. 92 ຫຼັງຄາ ກໍຖືວ່າອັນນີ້ຍ້າຍອອກມາໃໝ່ແມ່ນບໍ່? ຍ້າຍອອກມາໃໝ່ແມ່ນບໍ່? ມາຢູ່ເກົ່າແຕ່ເກົ່າ. ໂອ້ ງານເຂົ້າແລ້ວບາດນີ້ພີ່ນ້ອງເອີຍເນາະ. ກະໄຄດອກ ຍັງຢູ່ໃນນີ້ພີ່ນ້ອງ ຄັນວ່າຢູ່ພຸ້ນນີ້ລຽບຮ້ອຍແລ້ວຊິ. ແມ່ນ ໂອ້ ກັບບໍ່ໄດ້ເລີຍພີ່ນ້ອງເອີຍເນາະ. ມາອີກແລ້ວຝົນພີ່ນ້ອງເອີຍເນາະ. ເຈົ້າ ເຈົ້າ ມາອີກເນາະ. ໂດຍ ມື້ວານນີ້ກໍຕົກພີ່ນ້ອງເອີຍເນາະ. ນາຍບ້ານກໍມາລ້ຽງງົວຄູ່ມື້ຢູ່ນັ້ນແຫຼະ ອາຊີບລ້ຽງງົວນີ້ແຫຼະ ອາຊີບຕົ້ນຕໍນະ. ແຕ່ເຊົ້າອັນຍາມເສຍຫຍ້າ ເສຍຫຍ້າມັນຕົ້ນກ່ອນ ເພື່ອຊ່ວຍຄອບຄົວ. ງົວຫຼາຍ ງົວຫຼາຍ. ງົວສີ່ຫ້າໂຕນີ້ແຫຼະ ສີ່ຫ້າໂຕ ເພື່ອລູກເພື່ອຫຼານ ແລ້ວກໍເພື່ອຄອບຄົວເຮົາເນາະ. ເຮືອນເຈົ້າມີຈັກຄົນ? ມັນມີແປດຄົນ ສອງຄົນນີ້ ແປດຄົນ ເອົາຜົວແລ້ວ. ສອງຄົນນີ້ຜູ້ຍິງເບິດສອງ ຜູ້ຍິງຫ້າຄົນ. ຜູ້ຍິງຫ້າຄົນເລີຍ. ສາມເອົາຜົວ ຍັງສອງ. ອໍ ຍັງສອງ ບັດນີ້ເນາະ. ປ້າ ຜູ້ຍິງເບິດເລີຍລູກເຈົ້າເນາະ. ຜູ້ຊາຍຜູ້ໜຶ່ງ. ເອົ້າ ສະແດງວ່າຜູ້ຊາຍນີ້ຕ້ອງຢູ່ລ້ຽງພໍ່ແມ່ແລ້ວນີ້ເນາະ. ເຈົ້າ ຜູ້ຍິງຕ້ອງອອກເຮືອນເບິດ. ເຈົ້າ ໄປຢູ່ເຮືອນເກົ່າໝົດ. ກໍຍັງໄຄຢູ່ ຍັງມີຜູ້ຊາຍເນາະ. ເຈົ້າ. ເປັນນາຍບ້ານມາຈັກປີແລ້ວພໍ່? ໂອ້ ແຕ່ປີ 2008. ແຕ່ປີ 2008 ຍາວນານອີ່ຫຼີເນາະ. ສະໄໝໃດກໍເຮົາ ສະໄໝໃດກໍເຮົາ ເຮົາຢາກວ່າ ເຮົາຢາກຂໍ ຂໍກໍບໍ່ໄດ້. ບໍ່ ເຈົ້າອັນ ບໍ່ແມ່ນວ່າເຈົ້າບໍ່ຄ່ອຍອັນນ່າ ຮ້າຍລູກບ້ານລະຫວາ ລູກບ້ານກໍເລີຍເລືອກເຈົ້າຕະຫຼອດ. ບໍ່ ອົດກໍອົດ ບໍ່ທົນກໍທົນ. ເອີ ໂອເຄ. ລູກບ້ານເວົ້າແນວໃດກໍຢ່າ ກະແນວເຮົາຢືນເປັນຫຼັກ. ໂດຍ ດີແລ້ວ ດີແລ້ວເນາະ. ກະແນວວ່າເຮົາສັດຊື່ບໍລິສຸດ ບໍ່ໃຫ້ມັນກົດແນວນີ້. ຍ້ອນຈັ່ງຊັ້ນແລ້ວ ກົດຫຼາຍກໍບໍ່ໄດ້ ມັນສັດຊື່ອີ່ຫຼີກໍບໍ່ໄດ້ ຕ້ອງກົດໜ້ອຍໆ ສັດຊື່ແດ່ກົດເອົາ. ນັ້ນ ມັນເປັນໄປໄດ້. ລູກບ້ານເພິ່ນເລືອກ. ເອີ ແມ່ນ ຫຼາຍສະໄໝແຫຼະ ຫຼາຍສະໄໝ ຍ້ອນ ມັນຫຼາຍສະໄໝແລ້ວ. ມັນຫຼາຍ ລູກບ້ານໄດ້ເລີຍເລືອກ. ເນາະ ເຈົ້າ ຫາຍາກເດ້ພີ່ນ້ອງເອີຍເນາະ. ຄອງແຊມເລີຍ. ຄອງແຊມຍາວນານເລີຍ ບໍ່ມີນາຍບ້ານຄົນໃໝ່ເລີຍ ມີແຕ່ໜ້າເກົ່າເລີຍພີ່ນ້ອງເອີຍເນາະ. ເຈົ້າ ເອົາ ພໍ່ເຮົາໃຫ້ເຈົ້າເດີພໍ່ເດີ. ເຈົ້າ ເຈົ້າ. ໂດຍ ໂດຍ ເອົາໃຫ້ນາຍບ້ານໂດຍສະເພາະເລີຍ. ຂໍສົ່ງສາຍອວຍພອນເນາະ ໃຫ້ເຂັ້ມແຂງເດີ. ໂດຍ. ທຸກຄົນໃຫ້ຢູ່ດີມີແຮງເນາະ. ໂດຍ. ເຈົ້າ ເຈົ້າ ເຈົ້າ. ໂດຍ. ສາທຸ ໃຫ້ລ່ຳໃຫ້ລວຍຕໍ່ໄປເດີ. ໂດຍ ເນາະ. ໃຫ້ຢູ່ດີມີແຮງທຸກຄົນເດີ ພີ່ນ້ອງເອີຍເນາະ. ດຽວມື້ໜ້າມື້ໃນດຽວເຂົ້າມາຢ້ຽມກັນຄືເກົ່າແຫຼະພີ່ນ້ອງເນາະ. ເຈົ້າ ເຈົ້າ. ເພາະວ່າຕ້ອງຜ່ານເພິ່ນກ່ອນພີ່ນ້ອງເນາະ. ເຈົ້າ ເຈົ້າ. ເພາະວ່າເພິ່ນເປັນນາຍບ້ານເດ້ ເພາະວ່າລູກທີມ ລູກບ້ານພີ່ນ້ອງເນາະ ເພິ່ນກໍຮູ້ຈັກເບິດຫັ້ນນະເນາະ. ເຈົ້າ ເຈົ້າ. ທັງໝົດທັງມວນນີ້ເນາະ ພໍ່ ເຈົ້າ ບາງຄົນເພິ່ນກໍຍ້າຍມາຢູ່ໃໝ່ເນາະພໍ່ເນາະ. ບາງຄົນກໍມາຢູ່ໃໝ່ ບາງຄົນກໍມາສ້າງຄອບຄົວໃໝ່. ໂດຍ ໂດຍ. ມາເອົາຜົວແຕ່ບ້ານອື່ນ. ຕອນເຮົາມາຕອນນັ້ນນະ ຍັງບໍ່ໄດ້ມີຫຼັງນັ້ນນະພໍ່. ບໍ່ມີ. ນັ້ນນະ ທາງນັ້ນນະ ທາງນັ້ນກໍມາ ມາໃໝ່ອີກເນາະ. ລູກເຂີຍເນາະ ລູກເຂີຍ ລູກຫຼານລູກເຂີຍມາຢູ່ນີ້. ອໍ ມາຍ້າຍແຕ່ອື່ນນະມາຢູ່. ໂດຍ. ຢູ່ນຳພໍ່ ນຳພໍ່ເຖົ້າ ນຳແມ່ເຖົ້າ ລູກເຂີຍ ລູກເຂີຍຫຼານເຂີຍລູກນີ້ແຫຼະ. ບາງທີບໍ່ມີທີ່ມີທາງຢູ່ພຸ້ນ ແລ້ວກໍມາເຮັດຢູ່ພີ້ເນາະ. ເຈົ້າ ແມ່ສະໝັກທຸລະກິດຈິດໃຈແດ່. ໂດຍ. ມາຢູ່ນະ. ໂດຍ. ເຮັດດິນຢູ່ກໍຍັງມ່ວນໆ ກໍມາຫຼິ້ນມາຢູ່ຫັ້ນນະ. ພໍ່ເຖົ້າ ຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ຢູ່ໃສກໍຢ່າ ກັບການທຳຜະລິດຂອງເຮົາເນາະ. ແມ່ນ. ເປັນອາຊີບຕົ້ນຕໍເຮັດ. ແມ່ນ. ໂດຍ. ເປັນຄົນຕ້ອງເຮັດ ບໍ່ເຮັດບໍ່ໄດ້. ໂອ້ ຕ້ອງຂະຫຍັນໄວ້ກ່ອນເນາະພໍ່ເນາະ. ຕ້ອງຂະຫຍັນ ດຸໝັ່ນຂະຫຍັນຊຽນ. ໂດຍ. ເຖິງວ່າເຮົາຊິມີບໍ່ຫຼວງບໍ່ຫຼາຍ ເຮົາກະແນມເຮົາຂະຫຍັນ ມັນກະພໍໄດ້ຢູ່ໄດ້ກິນເນາະພໍ່ເນາະ. ເຈົ້າ. ແຕ່ວ່າມັນ ພໍໄດ້ແກ່ຄອບຄົວເຮົາ ພໍໄດ້ແກ່ຫັ້ນແຫຼະເນາະ. ພໍແກ່ ພໍກິນພໍຢູ່. ໂດຍ. ຊັ້ນເຮົາບໍ່ເຮັດກໍບໍ່ໄດ້. ເວົ້າຖືກຕ້ອງ ເວົ້າຖືກຕ້ອງ. ເຈົ້າ. ເອົາ ກໍຊິປະມານນີ້ເດີພໍ່ເດີ. ເຈົ້າ ເຈົ້າ. ເນາະ ໄດ້ເບິດທຸກຜູ້ທຸກຄົນເນາະພີ່ນ້ອງ ຄົນໃນໝູ່ບ້ານ. ໃຫ້ລ່ຳໃຫ້ລວຍເດີ. ໂອ້ ເຈົ້າ ເຈົ້າ ເຈົ້າກໍຄືກັນເດີ. ເຈົ້າ ເຈົ້າ. ຢູ່ດີມີແຮງເນາະ. ເອົາ ຈັ່ງໃດກໍເນາະ ເອົາ ສຳລັບຄລິບນີ້ເນາະ ເຮົາຂໍຈົບຄລິບເອົາໄວ້ສ່ຳນີ້ເດີພີ່ນ້ອງ. ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີຫຼາຍໆເດີເນາະ ທັງແມ່ທັງສາມທ່ານເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ ແຈກຖົງຍັງຊີບນີ້ແຫຼະເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ສາທຸ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານຕະຫຼອດປີຕະຫຼອດໄປເດີແມ່ເດີເນາະ. ແລະກະທີ່ຂາດບໍ່ໄດ້ກໍຄື FC ຂອບຄຸນຫຼາຍໆທີ່ຕິດຕາມ ແລະເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເດີ. ຂອບຄຸນຫຼາຍໆເດີພີ່ນ້ອງເນາະ. ເອົາ ສຳລັບຄລິບນີ້ເຮົາກັບແມ່ບ້ານຂໍຕົວເດີ. ສະບາຍດີເດີພໍ່ເດີ ສະບາຍດີເດີພີ່ນ້ອງ ສະບາຍດີເດີ ໄປພີ່ນ້ອງ ໄປເດີ ບ່າວໄລເດີ. ເຈົ້າ ເຈົ້າ ເຈົ້າ.